ສະບາຍດີທຸກຄົນເນາະ, ມື້ນີ້ຢູ່ກັບບ່າວສຸກອີກ. ບ່າວສຸກກໍຊິພາມາຢາມເບັດຄືເກົ່າເນາະ. ມາລຸ້ນວ່າມັນຊິໄດ້ບໍ່ເນາະ, ມັນຊິມີປາໃຫ້ເຮົາລຸ້ນບໍ່. ເພາະປັດຈຸບັນນີ້ເຮົາຍ້າຍໃສ່ບ່ອນໃໝ່ເນາະ, ຕອນນີ້ເຮົາບໍ່ໄດ້ໃສ່ບ່ອນເກົ່າລະ, ເຮົາຍ້າຍລະ ຍ້າຍ. ດຽວເຮົາມາລຸ້ນເບິ່ງວ່າບ່ອນໃໝ່ເຮົາຊິໝານບໍ່ເນາະ, ມັນຊິຖືກ ມັນຊິມີປາບໍ່. ແຖວນີ້ເນາະ, ແຖວນີ້ຈະເປັນແຖວນ້ຳເກົ່າເນາະ, ແຕ່ວ່າແຖວນີ້ແຖວນ້ຳ ແຖວນີ້ເນາະ. ຢ້ານແຕ່ ໜ້າຈະຖືກແຖວນີ້ເນາະ. ແຖວນີ້ຈະເປັນແຖວນ້ຳເກົ່າເນາະ, ແຕ່ວ່າເກືອບຈະເບິດລະ ແຖວນ້ຳເກົ່າເນາະ. ລອງເບິ່ງວ່າມັນຊິໝານແຖວໃດເນາະ, ມັນຊິມີເຮົາລຸ້ນແຖວໃດ. ເພາະແຖວນ້ຳເກົ່າປົກກະຕິເຮົາໃສ່ນີ້ຈະມີແຕ່ຖືກແຕ່ແຖວນ້ຳເກົ່າປັດຈຸບັນ, ແຕ່ວ່າບໍ່ຮູ້ວ່າເທື່ອນີ້ມັນຊິຖືກແຖວໃດເນາະ. ສ່ວນຫຼາຍປາຈະມັກໄປແຖວດຽວເກົ່າ. ໂອ້ ຖືກແລ້ວເນາະ ຕິດແລ້ວ. ແຕ່ຫາກບໍ່ຫຼາຍເນາະ ປາຂາວນີ້ເປັນປາໃນປາຫຍັງນີ້ ແຕ່ມັນຕິດມາດຽວແລ້ວມັນຈະບໍ່ຢູ່ເນາະ. ສ່ວນຫຼາຍຈະຕິດກັນ ໂຮມກັນປະມານສອງສາມໝາກ ມັນຍັງຊິຢູ່ເນາະ ສອງສາມໝາກເບັດ. ຕິດໝາກດຽວມັນສ່ວນນ້ອຍເນາະ ມັນຊິຢູ່. ອັນນີ້ຈະເປັນແຖວແລວນ້ຳໃໝ່ແລ້ວເນາະ, ຖືວ່າເປັນ ແຕ່ກີ້ເປັນດອນ ເປັນປ່າໄມ້ເນາະ, ແຕ່ວ່າເຮັດໃຫ້ເຮົາຕິດໄມ້ເນາະ ປັດຈຸບັນ. ເບິ່ງນຳກັນວ່າເຮົາຊິດຶງຂຶ້ນບໍ່. ຈຸດນີ້ເນາະ. ໂອ້ ຫຼາກມາເນາະ. ຄິດວ່າຕິດປາເນາະ ຫຼັງ. ໂອ້ ຫຼັງນີ້ຖືກປາເນາະນີ້ ຂາດແຕ່ສາຍນີ້ເນາະ. ໜ້າຈະໂຕໃຫຍ່ເຕີບເນາະ ຂາດສາຍເບັດເດ້ເນາະ. ເຮົາສັງເກດເຫັນໝາກນີ້ເນາະ ເຫັນໝາກນີ້ຈະອອກສີຂາວເນາະ ແຕ່ນີ້ມັນຈະເປັນສີດຳ ແຕ່ກີ້ຍັງຕິດໄຂ່ ແຕ່ມັນຕິດແລ້ວມັນຂາດ. ສ່ວນຫຼາຍຈະເປັນປາຂາວເນາະ ມັນເປັນແບບນີ້ ຖືກແລ້ວຫຼັງເລີຍ. ຖ້າເປັນປາກົດປານັ້ນມັນຈະບໍ່ຫຼັງ. ຍດາຍເນາະ ຢ່າງຕ່ຳກໍປະມານໂລອັບ 2 ໂລເນາະ ສາຍຈັ່ງຊິຂາດ ຫຼືວ່າກາຍເນາະ. ສ່ວນຫຼາຍມັນຈະບໍ່ຂາດ ສ່ວນຫຼາຍຄັນວ່າເປັນສາຍທີ່ມັນໃກ້ຈະຂາດແລ້ວເນາະ ມັນສາຍຫາຍແລ້ວ ຂາດເນາະ. ໂອ້ ເສຍດາຍເນາະ ມັນນັ່ງຖືກ. ນັ່ງຫຼາຍບ່ອນເນາະ ນີ້ ຄັນຖືກແມ່ນຫຼັງນີ້ເນາະ ນີ້ ສາຍເບັດນີ້ຈະຂາວອອກເນາະ ຄັນວ່າບໍ່ຖືກນີ້ມັນຈະດຳແບບນີ້ເດ້ ເບັດ. ຕິດ ສ່ວນຫຼາຍຕິດປາຂາວເນາະ ປາກົດຍັງບໍ່ທັນໄປເທື່ອ ຍັງບໍ່ທັນຕິດເທື່ອ. ຄັນຕິດປາກົດມີໂອກາດເນາະ ໂອກາດຢູ່ຫຼາຍກ່ອນປາຂາວ. ຫຼັງໝົດເລີຍເນາະ. ໂອ້ ມີປາແຕ່ຫຼັງ ບໍ່ໄດ້ເລີຍເນາະ. ເອົາເນາະ ມາ ມີໜ້າລຸ່ມເນາະ ໜ້າເນາະ. ຄືຫົວແຕ່ລູດເນາະພີ່ນ້ອງເນາະ ຫຼັງໝົດເລີຍນີ້. ເສຍດາຍເນາະ. ຖືກແຖວນີ້ເນາະ ນີ້ ເບັດຈົນອາກເລີຍເນາະ. ຖືກຢູ່ເນາະພີ່ນ້ອງ ແຕ່ວ່າມັນຫຼຸດເນາະ ຫຼັງແຖວນີ້ເນາະ. ໂອ້ ສະພາບອາກາດມື້ນີ້ເນາະ ຄ່ອນຂ້າງເຢັນໜ້ອຍໜຶ່ງ ມື້ນີ້ 16 ອົງສາ ຖືວ່າອາກາດພໍດີເນາະ ຄຶ້ມໆ ນີ້ຜ່ານ. ຄືຊິຝົນຊິຕົກເນາະ ແຕ່ວ່າມື້ນີ້ຄືຊິບໍ່ຕົກເນາະ ເພາະວ່າເບິ່ງຈາກຟ້າກະຊິບໍ່ມີເມກຫຼາຍ ບໍ່ມີເຊື້ອໃດ. ນີ້ເນາະ ຕິດ ຫຼັງນີ້ມັນຕິດແນ່ນອນເນາະ ປານີ້ມັນເປັນລູກ ຫຼັງແບບນີ້. ໂອ້ ເສຍດາຍເນາະ. ຖືກໂຊນທາງຝັ່ງນີ້ເນາະ ເຮົາມາເບິ່ງລຸ່ມທາງໃນເບິ່ງເນາະ ມັນຊິເຂົ້າຕິດບໍ່? ໂອ້ ມັນຫຼັງໝົດເລີຍເນາະ. ເບັດນີ້ ຍັງແຕ່ຄາດເນາະ. ຕ້ອງໄດ້ໄປເອົາທາງນັ້ນມາເນາະ ປະລົງກ່ອນ. ເຮົາເບິ່ງຊິມາຢາມທາງນີ້ໄປ ເພາະວ່າທາງນັ້ນມັນຕິດໄມ້ເນາະ ເຮົາດຶງແຮງຢ້ານມັນຂາດເນາະ ສາຍມັນຂາດ. ຍົກທາງນີ້ກ່ອນ. ອໍ ທາງນີ້ກໍຕິດ. ດູເນາະ ດູລະ. ທາງນີ້ມັນຊິຕິດບໍ່? ແຖວນີ້ເນາະ ເຈັນເນາະ ມີປາເນາະ ຈະມີປາເນາະ ເປັນຖືກເນາະ ແຖວນີ້ຈະເປັນແຖວນະ ແລວນ້ຳເກົ່າຕະກີ້ເນາະ. ເຮົາຊິໄປເບິ່ງຈຸດຕິດໄມ້ ເຮົາຊິດຶງຂຶ້ນບໍ່ເນາະ ຢ້ານແຕ່ມັນຊິຂາດ. ຕິດຈຸດດຽວກັນເນາະ. ຫຼຸດເນາະ. ເບິ່ງກັນເນາະ ມີປາຕິດບໍ່. ຕິດແຕ່ໄມ້ເນາະ ປານີ້ບໍ່ຕິດ. ໜ້າຈະມີມອງເຂົາເນາະ ຕິດມອງເຂົາເຈົ້າເນາະ. ຖືວ່າບໍ່ມີຫຍັງບໍ່ທັນໝານເນາະ ເຖິງວ່າເຮົາຊິຍ້າຍໃໝ່ກໍຕາມເນາະ.